ກິນແລ້ວບໍ່ຢານະ? ລືມ. ຮະ? ລືມ. ລືມ. ລືມຢູ່ເຮືອນ. ແລ້ວ ເພາະວ່າຢາກໃຫ້ຫາຍດີຫາຍເຊົາ ຫາຍໂລກພະຍາດໂລຄາ. ດຽວເບິ່ງໃນກ້ອງຈ່ອຍແຮງ ຈ່ອຍໂພດໂພ. ຕົວຈິງເດ້ ຕົວຈິງກໍຈ່ອຍນະ ເບິ່ງໃນກ້ອງມັນຍັງຈ່ອຍ. ວ້າວ ຊິລົ້ມເດ້ ມັນຂະໜຳເນາະ ຂະໜຳໄດ້ກິນເນາະ. ກິນແລ້ວບໍ່ຢານະ? ລືມ. ຮະ? ລືມ. ລືມ. ລືມຢູ່ເຮືອນ. ແລ້ວ ເພາະວ່າຢາກໃຫ້ຫາຍດີຫາຍເຊົາ ຫາຍໂລກພະຍາດໂລຄາ. ບໍ່ ພ້າວເດ້ເຊົ້ານີ້ ໂພດເນາະ. ໂອ້ຍ ພ້າວເຮັດ ມື້ແລງຈັ່ງກິນບໍ່? ຈັ່ງວ່ານີ້ແຫຼະ ມື້ເຊົ້າບໍ່ໄດ້ກິນຊ້ຳເນາະ. ເປັນຈັ່ງໃດຊັ້ນ ບໍ່ໄດ້ກິນກໍມີແຕ່ວ່າບໍ່ແລງພຸ້ນແຫຼະ. ສະບາຍດີ. ເອົາ ພີ່ນ້ອງເນາະ ເປີດພາບເປີດກ້ອງມາກະພົບເຈີກັນອີກຄືເກົ່າ ສອງເຖົ້າມື້ນີ້ພີ່ນ້ອງເນາະ ຢູ່ໜ້າໂຮງພະຍາບານ ຫຼືວ່າມາຕາມນັດໝາຍທີ່ທາງແພດເພິ່ນນັດໝາຍມາເນາະ. ມື້ນີ້ກະມາກວດສຸຂະພາບ ແລ້ວກະມາໃສ່ຢາອີກຄືເກົ່າເດີພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ຮອດບໍ່ຢາກຕື່ນມື້ເຊົ້ານີ້ພີ່ນ້ອງເອີຍ ຟ້າຝົນຕົກຕັ້ງແຕ່ມື້ວານນີ້ ຕັ້ງແຕ່ເຮົາອອກຈາກນີ້ 4 ໂມງແລງ ແລ້ວກະກັບເມືອບ້ານຈົນຮອດຕອນນີ້ກະຍັງບໍ່ທັນຢຸດຢູ່ພີ່ນ້ອງເອີຍ ຟ້າຝົນ ເອົາແທ້ເອົາວ່າ ຕົກລິນເນາະ ນ້ຳຈົນເຕັມຄະນາເນາະ. ຕື່ນມາໂລດ ນາບັດນາໃກ້ທົ່ງນາໃກ້ບ້ານພີ່ນ້ອງເອີຍ ແບບລົງມາເປີດໜ້າຕ່າງດຽວເຫັນໂລດ ປ້າ ນ້ຳລົ້ນຄັນໄຮ່ຄັນນາ ເອົາແທ້ເອົາວ່າມື້ຄືນນີ້ເນາະ. ໂອ້ຍ ຖືວ່າຕົກດີຕົກໜັກເລີຍມື້ຄືນນີ້ ເຮົາບໍ່ຢາກອອກມາທາງໃດເລີຍພີ່ນ້ອງເນາະ. ມາສົ່ງທາງສອງສາວເພິ່ນກະປຽກຫຼາຍເຕີບມື້ເຊົ້ານີ້ກະ ຖະໜົນຫົນທາງກະ ໂອ້ ແປະເປື້ອນເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ມານັ່ງມາພູດຄຸຍນຳກັນ ລະຫວ່າງລໍທາງແພດເພິ່ນນັດລໍຄິວເນາະ ເພາະວ່າອັນທາງມີເຂົາເຈົ້າເຂົ້າໄປກ່ອນເນາະ ແລ້ວຮອດຄິວແລ້ວເພິ່ນຈັ່ງຊິເອີ້ນເຂົ້າໄປອີກຄືເກົ່າເນາະ ພີ່ນ້ອງເນາະ. ເປັນຈັ່ງໃດຊະອາການມື້ນີ້ ມື້ທີສີ່ແລ້ວ? ມື້ຄືນນີ້ກັບເມືອແຕ່ໂຮງໝໍ ເຮືອນຊານກໍບໍ່ໄດ້ຖູບໍ່ໄດ້ໄຖໂລດ ເມືອຖູເຮືອນມື້ຄືນ ກໍບໍ່ຮູ້ວ່າມັນຊິກ່ຽວກັນຢູ່ບໍ່. ແບບໃດ? ເອົາ ເຮົາຈັບໄມ້ຖູແຫຼະ ແຕ່ມັນຍັງໜ່ວງໆໃນທ້ອງຫັ້ນນະ. ໂອ້ ມັນກໍແນ່ນອນຢູ່ແລ້ວເນາະ ເພາະວ່າເຮົາແຮງເຮົາຖູພື້ນຖູຫຍັງ ທັງກວາດທັງຖູໂລດ ມັນ ເຮົາບໍ່ຮູ້ວ່າມັນກ່ຽວກັນບໍ່ ແມ່ນ້ອງເປວກໍບໍ່ໄດ້ຖາມໝໍວ່າເຮົາຍົກຂອງໜັກ ຫຼືວ່າເຮັດນີ້ໄດ້ບໍ່ ເວລາ ເພາະວ່າເຮົາກໍແບບອັນນີ້ຊື່ນະ ເຮົາກໍບໍ່ຮູ້ ຫຼືວ່າມັນຊິບໍ່ເຄືອງບໍ່. ແມ່ນ ແຕ່ວ່າຕາມຫຼັກມັນ ເຮົາ ຮ່າງກາຍເຮົາຟິດ ເຮົາດຶງໄມ້ຊີ້ນ ຈັ່ງໃດມັນກໍເຄືອງຢູ່ແລ້ວ ຂະໜາດເຮົາຫາຍໃຈແຮງໆຊື່ ມັນກໍຍັງເອັນທ້ອງ ມັນກໍຍັງຄຶງຫັ້ນນະ. ຢ້ານກ່ຽວກັບຖູເຮືອນບໍ່ ແນວໃດ? ໜ່ວງ ດຽວນີ້ເດ້ ຍັງເປັນຢູ່ບໍ່? ໜ່ວງຢູ່. ຊິບໍ່ເຊົາກໍຍ້ອນຈັ່ງຊີ້ແຫຼະພີ່ນ້ອງເອີຍ ເບິ່ງແລ້ວ. ໂອ້ຍເນາະ ບໍ່ເຮັດກໍບໍ່ມີຄົນເຮັດເນາະ. ເຮັດກໍລະວັງ ລະມັດລະວັງຫັ້ນແຫຼະເນາະ ເຮົາເບິ່ງເຮົາເອງ. ເມື່ອຄືນທັງພໍດີທັງພໍ່ນ້ອງເປວເພິ່ນລ້າງຖ້ວຍເຮັດກິນໃຫ້ເມື່ອຄືນນີ້ນະ ແມ່ນ້ອງເປວກໍໄດ້ປັດກວາດຖູ. ໂອ້ເນາະ ຄັນຊິເວົ້າກໍຊ່ວງນີ້ນີ້ ແບ່ງໜ້າທີ່ກັນ. ຂ້ອຍເປັນພໍ່ບ້ານນີ້ໜັກເຕີບເລີຍຊ່ວງນີ້ ປັດກວາດ ຖູເຮືອນ ລ້າງຖ້ວຍ ເມື່ອຄືນນີ້ກໍໜັກເຕີບຢູ່ ເຮັດແນວຢູ່ແນວກິນໃຫ້ອີກ. ເອົາເນາະ ເມືອແລງນີ້ອີກນີ້ ບໍ່ໄດ້ອີກ ຊັກເສື້ອຜ້າອີກນີ້. ເຈົ້າ ກໍຊິໄດ້ຊັກໃຫ້ດີນະ ເຕັມຕະກ້າ ເພາະວ່າມື້ນັ້ນຊິໄດ້ເດີນທາງແລ້ວພີ່ນ້ອງເອີຍ ຊ່ວງແລງໆພຸ້ນແຫຼະ ນັ້ນກະແລ້ວວຽກທາງນີ້ກ່ອນ ຊັກເສື້ອຜ້າອີກແລ້ວ ເມືອບໍ່ແລງນີ້ເນາະ. ເອົາ ກະພໍດີມານັ່ງມາພູດມາຄຸຍຖາມນຳກັນແຫຼະພີ່ນ້ອງເນາະ. ກະລ່າສຸດພໍດີກີ້ນີ້ກະມີທາງ FC ເນາະ ທາງເອື້ອຍເພິ່ນຢູ່ທາງບ້ານໂພນຕູມໂພນເດື່ອເຮົານີ້ແຫຼະພີ່ນ້ອງ ຂຶ້ນໄປທາງເລກ 10 ເພິ່ນກະໂທມາຫຼິ້ນນຳເນາະ ກ່ຽວກັບ ສຸຂະພາບຮ່າງກາຍທາງແມ່ນ້ອງເປວນີ້ແຫຼະເນາະ ທາງເອື້ອຍເພິ່ນກໍວ່າເປັນແບບດຽວກັນ ແຕ່ວ່າທາງເອື້ອຍເພິ່ນນີ້ໄປຮັກສາປິ່ນປົວຢູ່ໂຮງໝໍ ກໍເລີຍຫາຍຂາດຫາຍເຊົາແລ້ວເນາະ. ປັດຈຸບັນຕອນນີ້ກໍເຮັດວຽກເຮັດງານ ກິນເຂົ້າກິນນ້ຳກໍເຊົາແລ້ວວ່າຊັ້ນເນາະ. ບໍ່ໄດ້ຖາມບໍ່ ເພິ່ນປົວຈັກເດືອນ? ກໍບໍ່ ປະມານເດືອນໜຶ່ງນີ້ແຫຼະ. ປະມານເດືອນໜຶ່ງບໍ່? ເພາະວ່າເພິ່ນຮັກສາຢູ່ຄລີນິກ ຢູ່ລາວຫວຽດນີ້ວ່າຊັ້ນ. ໂອ້ ຢູ່ໃກ້ຫັ້ນ ຢູ່ເຊໂນເຮົານີ້ແຫຼະ. ເພິ່ນກໍເປັນຄົນບ້ານໂພນຕູມໂພນເດືອ ຢູ່ທາງເຫຼັກ 10 ນີ້ແຫຼະ ທາງຂຶ້ນໄປທາງນີ້ແຫຼະພີ່ນ້ອງເອີຍ. ວ່າເພິ່ນກໍຕິດຕາມນຳຄລິບບໍ່ຊຽງນີ້ແຫຼະເນາະ ແລ້ວເພິ່ນກໍເລີຍໂທມາໃຫ້ກຳລັງໃຈພີ່ນ້ອງເອີຍເນາະ. ແລ້ວກໍເພິ່ນກໍອະທິບາຍ ເພາະວ່າທາງເອື້ອຍເພິ່ນກໍເປັນໂລກໂຕນີ້ຄືກັນເພິ່ນວ່າ ແຕ່ວ່າປັດຈຸບັນຕອນນີ້ກໍເອື້ອຍເພິ່ນກໍເຊົາແລ້ວ ກໍເປັນແບບດຽວກັນເລີຍເພິ່ນວ່າ ເລເຊີເອົາຄືກັນ ກໍບໍ່ໄດ້ຜ່າຕັດເດ້ ແຕ່ມັນຊິ ຄືເວົ້າແລ້ວ ມັນຊິໃຊ້ເວລາແດ່ຈັກໜ້ອຍເພິ່ນວ່າ ແຕ່ວ່າຫາຍເຊົາຂາດ ໃຊ້ເລເຊີຕັດເອົາຄືກັນ. ໂທມາແຕ່ບ້ານເດືອ ເປັນຫຼາຍເນາະ ໂລກອັນນີ້ເນາະ ຜູ້ຍິງເຮົາເປັນຫຼາຍ. ໂອ້ ປະມານ ເປັນເກືອບທຸກຄົນເລີຍ 99% ພຸ້ນຈັກເບິ່ງ ຍັງເຫຼືອເສັ້ນໜຶ່ງບໍ່ຮອດຮ້ອຍ ເພາະວ່າມັນລູກເນາະ ຄືແບບຜູ້ຍິງ ມັນປັບຮໍໂມນໄປຕະຫຼອດບັດເນາະ ຮໍໂມນປັບຜິດພາດແລ້ວກໍເປັນ. ຄືອັນຊິເວົ້າກໍແບບເປັນປະຈຳເດືອນນະນີ້ເນາະ ເປັນປະຈຳເດືອນນີ້ກໍຄືມື້ນີ້ ເດືອນນີ້ບັດມາວັນທີນີ້ ເດືອນໜ້າບັດເລື່ອນໄປອີກເລື້ອຍໆ ມັນຊິຍົກຕົວຢ່າງໄປແບບວ່າມັນເຄື່ອນໄປເລື້ອຍໆນະພີ່ນ້ອງ. ລູກບໍ່ຄ່ອຍຢູ່ໝ່ອງເກົ່າ ຊິເວົ້າກັນ ແຕ່ຜູ້ຊາຍນີ້ແຫຼະບໍ່ມີມົດລູກ ຫຼືວ່າມີຢູ່ບໍ່ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນ ມີຢູ່ບໍ່? ຊິມີຕິ ມີແຕ່ພວກແງວຫັ້ນແຫຼະ. ປ້າ ບໍ່ແນ່ໄດ໋ ຜູ້ຊາຍກໍມີຄືກັນໄດ໋ ມີມົດລູກຄືກັນບໍ່ຈັກເນາະ. ມີແຕ່ພວກແງວ ພວກນ້ຳອັນນັ້ນແຫຼະ ອີຫຍັງ ຖ້າມີພວກມົດລູກເຈົ້າກໍຊິແມ່ນເຂົ້າໄປຫາໝໍແຕ່ເຫິງແລ້ວບໍ່? ຄັນວ່າມີມົດລູກກໍຊິໄດ້ລູກຄືກັນເດ້ ຜູ້ຊາຍກໍຕິ. ເນາະ ບໍ່ໜ້າມີແຫຼະພີ່ນ້ອງເອີຍເນາະ. ເນາະ ເອົາ ມື້ນີ້ກໍມາຄືເກົ່າ ກະແນ່ນອນພີ່ນ້ອງເນາະ ການໃຊ້ຈ່າຍ ກະເຮົາກະເສຍຕາມທີ່ທາງແພດເພິ່ນແຈ້ງມາເນາະ. ແຕ່ວ່າກະກ່ອນອື່ນກະຄືເລື່ອງໂລກ ແຕ່ລະຄົນແຕ່ລະອັນນີ້ນີ້ ໂລກໄພກະບໍ່ຄືກັນ ການໃຊ້ຈ່າຍ ເພາະວ່າຖ້າຄືໂລກແບບນີ້ລະດັບໜຶ່ງ ເພິ່ນກະໃຊ້ຢາອີກລະດັບໜຶ່ງ ເພາະວ່າມັນກະຂຶ້ນຢູ່ກັບໂລກໄພໄຂ້ເຈັບຄືກັນພີ່ນ້ອງ ການໃຊ້ຈ່າຍເນາະ. ບາງຄົນກະໂລກນີ້ກະແພງແດ່ 30 40 50 ລ້ານ ບາງຄົນກະ 10 ປາຍລ້ານ ມັນກະຂຶ້ນຢູ່ກັບໂລກໄພໄຂ້ເຈັບໃນການປິ່ນປົວນຳ ນີ້ແຫຼະເນາະ. ການໃຫ້ຢາ ຢາແພງ ຢາຖືກ ແຕ່ວ່າຢາມັນ ໂຕໃດມັນແພງກວ່າຊັ້ນນະ. ແບບວ່າແບບຂຶ້ນຕາມເກດເນາະ ຄັນຊິວ່າໄປ ເກດຕາມເປັນໂລກນຳ ບັດໃດໂລກຮ້າຍແຮງກໍຊິເກດແພງແດ່ ຕາມໂລກ ໂລກຮ້ອນແດ່ກໍຊິຫຼຸດລົງ ຕາມພະຍາດໃຫ້ພີ່ນ້ອງ ພະຍາດບໍ່ຄືກັນ ການໃຊ້ຈ່າຍກໍບໍ່ຄືກັນ ແຕກຕ່າງກັນໄປ ຄືກັນກັບເຮົາໄປຫາໝໍນະ ເຫັນບໍ່ລະ? ຄຳເປັນເດັກນ້ອຍແດ່ກໍໄດ້ຢາມາກໍບໍ່ແພງ ຖ້າເປັນຫຼາຍແດ່ເຈົ້າກໍແພງ ກວດເພີ່ມອີກບໍ່? ກວດເພີ່ມ ມັນຊິຄ້າຍໆວ່າຍົກຕົວຢ່າງກັບຂຶ້ນຢູ່ກັບຮ່າງກາຍເຮົາຫັ້ນແຫຼະເນາະ ແມ່ນ ຕາມໂລກໄພໄຂ້ເຈັບເຮົາ. ໂອ້ ພີ່ນ້ອງ ດຽວເບິ່ງໃນກ້ອງ ຈ່ອຍແຮງ ຈ່ອຍໂພດໂພ. ຕົວຈິງເດ້ ຕົວຈິງກໍຈ່ອຍນະ ເບິ່ງໃນກ້ອງມັນຍັງຈ່ອຍ. ວ້າວ ຊິລົ້ມເດ້ ມັນຂະລຳເນາະ ຂະລຳໄດ້ກິນເນາະ ພີ່ນ້ອງເນາະ ແມ່ນກໍຍ່າງກໍຊິລົ້ມເດ້. ຫຸ່ນດີແທ້ນະ ຫຸ່ນດີກໍບໍ່ໄຫວກັນແລ້ວແບບນີ້ເນາະ ຫຸ່ນດີເປັນໂລກເປັນໄພ ປາກ ຂາປ້າກະທ້ວງອະ ຕາໂກນບາດນີ້ ເອົ້າ ຕາກໍປອກບາດນີ້ ແມ່ນທາມັກຄະລາໄດ້ຫວາ? ແມ່ນມັກຄະລາອີກນີ້ ເອົ້າ ທາມັກຄະລາຫວາ? ໄດ້ ດຽວກໍເຊົາຫຼອກ ດຽວກໍຟື້ນຟູຂຶ້ນມາອີກ. ອ້າວເນາະ ໃຫ້ຫາຍດີຫາຍເຊົາເດີເນາະ ທຳໄດ້ກິນ ແຕ່ຄັນດຽວກໍອ້ວນຫຼອກ ມັນບໍ່ໄດ້ກິນນີ້ແຫຼະ ວ່າໄດ້ຢູ່ໃນຊ່ວງກຳລັງຂະລຳ ກຳລັງຟັກຟືດນະ ຄັນຊິວ່າ ບໍ່ເຫັນວ່າຕອນເປັນໄທຣອຍກະຍັງໜັກກວ່ານີ້ແລ້ວ ຜົມກໍຫຼົ່ນເດ້ ຜົມກໍຫຼົ່ນ ເນາະ ຖ່າຍຮູບຈົນບໍ່ຢາກຖ່າຍ ຈ່ອຍແຮງແລ້ວເນາະ ຈ່ອຍແຮງເນາະ ຕອນນັ້ນເປັນໄທຣອຍ ຕອນເຮັດວຽກຢູ່ໄທພີ່ນ້ອງ ເຮັດງານຫຍິບຜ້າ ໄທຣອຍ ຜົມກໍຫຼົ່ນຈ່ອຍແຫ້ງ ແບບບໍ່ມີສີສັນເລີຍ ຄື ອັນເຂົາວ່າປຽບທຽບຄືໃບໄມ້ກໍແບບຢູ່ໃນລະດັບຂັ້ນກາງ. ແມ່ນ. ຂັ້ນກາງເລີ່ມຫ່ຽວນະ ແບບບໍ່ເຖິງກັບກອບ. ອາການເປັນໄທຣອຍເປັນພິດນີ້ ຖ້າໃຜຍັງບໍ່ຮູ້ ແມ່ນ້ອງເປີຊິບອກເດີ ເພາະວ່າຕອນແລກໆນະ ຄືເລີ່ມຊິເປັນເນາະ ມັນເລີ່ມສັ່ນ ຜົມກໍລ່ວງ ມືຕີນເລີ່ມສັ່ນເລີຍ ເຮັດຫິວເຂົ້າແຮງຍັງສັ່ນ ແຕ່ເຮົາຍັງບໍ່ຈັກວ່າເຮົາເປັນໄທຣອຍເນາະ ແລ້ວກໍເມື່ອຍນະ ພີ່ນ້ອງ. ເມື່ອຍເພຍ. ກໍຄິດວ່າເຈົ້າຂອງຫິວເຂົ້າ ຫິວເຂົ້າຈົນສັ່ນຫັ້ນນະ ແຕ່ພໍຕົກຕື່ນເຊົ້າມາບັດ ມີຜົມກໍຊິເມື່ອຍໆ ຊິສັ່ນໆ ລ້າວໆ ມືກໍໄດ້ ເອົ້າ ເປັນຫຍັງອັນນີ້ວະ ມັນກໍຍັງບໍ່ທັນໄດ້ໜັກປານໃດ ຂຶ້ນໄປຢຽບງານໂລດ ບໍ່ໄຫວບາດນີ້ ເກືອບຫາຍໃຈບໍ່ຮອດທ້ອງ. ມັນເມື່ອຍໄວເນາະ. ແມ່ນ ມັນເມື່ອຍກໍເມື່ອຍ. ພໍດີຊວນເອື້ອຍໄປຫາໝໍບາດນີ້ ບໍ່ໄຫວເດ້ປ້າ ເມື່ອຍເດ້ຕົວ ໄປຫາໝໍໂລດ ເກືອບບໍ່ຮອດ ຍ່າງໄປຫາໝໍ ກໍຍ່າງໄປຄລີນິກເນາະ ຢູ່ຝັ່ງໄທພຸ້ນແຫຼະ ແຕ່ວ່າຕອນນັ້ນເຮັດງານຢູ່ອັນຫຍັງໃສກໍ ສຸກສະຫວັດ. ສຸກສະຫວັດ ຍ່າງໄປຄລີນິກ ເຂົ້າໄປຫາແພດ ລາດບູລະນະ. ແມ່ນ ເພິ່ນກວດດູວ່າເປັນໄທຣອຍເປັນພິດບາດນີ້ ອໍ ຫົວໃຈເຕັ້ນແບບລັວໆເລີຍ ຖ້າວ່າເພິ່ນວ່າ ຖ້າວ່າຜູ້ສູງອາຍຸນີ້ ຫົວໃຈລົ້ມເຫຼວເລີຍ ແຕ່ວ່າເຮົາຍັງນ້ອຍຫັ້ນນະ ແລ້ວພໍດີກັບມາແລ້ວກໍພໍດີເຈ້ພາໄປຫາໝໍບາດນີ້ ຢູ່ໂຮງພະຍາບານ ເພິ່ນກວດເນາະ ອໍ ຈັບຊີບພະຈອນ ອໍ ແບບຕອນແລກໆເຮົາກໍຊິອາຍເນາະ ການກວດນີ້ຍັງມັນກໍ ສຳລັບເພິ່ນອະໄພຜ່າຈັບນັ້ນຈັບນີ້ເດ້ ອໍ ແບບເພິ່ນກິນຢາໂດດລົງບາດນີ້ ໂອ້ຍ ຊັ້ນແມ່ນຕາຍ. ອັນໂລກໄທຣອຍນີ້ ໂລກຕິດຕໍ່ບໍ່? ບໍ່. ອັນທາງຍາດເຈົ້າບໍ່ໄດ້ມີໃຜເປັນບໍ່? ມີ. ໃຜນະ? ນ້າບ່າວ. ແຕ່ວ່າເພິ່ນກໍຖາມຢູ່ວ່າຍາດທາງເຈົ້າເປັນບໍ່? ເຮົາກໍບໍ່ຮູ້ເດ້ ບໍ່ໄດ້ຈັກ ເພາະວ່າເຮົາກັບນ້າບ່າວນີ້ກໍບໍ່ໄດ້ຄ່ອຍຢູ່ນຳກັນເດ້ ເພາະວ່າແຕ່ຍັງນ້ອຍໆພຸ້ນ ແມ່ເສຍພຸ້ນ ເຮົາກໍຢູ່ນຳຍ່າແຫຼະ ບໍ່ໄດ້ຄ່ອຍສຸງສິງກັບນ້າບ່າວເລີຍ ເພາະວ່າມັນຄົນລະຄອບລະຄົວກັນ ບໍ່ຮູ້ວ່າ ແທ້ເພິ່ນກໍເປັນຄືກັນ ເພິ່ນວ່າເປັນກຳມະພັນ. ອັນນີ້ກໍເປັນນຳກຳມະພັນນີ້ກະ ໄທຣອຍນີ້ແມ່ນບໍ່? ແມ່ນ. ເລືອດຈາງ. ບອກໄປໜ້ອຍ ມັນຕ້ອງມີທີ່ມາທີ່ໄປແລ້ວກ່ອນຊິເປັນ. ບາດນີ້ໂລກໂຕນີ້ເລີຍສະ ເອົາບາດນີ້ ໂລກໂຕນີ້ ເຄີຍມີຍາດເປັນກ່ຽວກັບໂຕນີ້ແຫຼະ ເປັນມະເຮັງບໍ່? ບໍ່ມີ. ຂ້ອຍຊິເປັນໝໍຖາມເຈົ້າໄດ້ບາດນີ້. ບໍ່ມີ. ຮະ? ບໍ່ມີ. ບໍ່ມີ. ມີແຕ່ວ່າເປັນທຳມະດານີ້ກໍຫາຍບໍ່? ຍັງທັນໄດ້ຫາຍຢູ່ ຍາດກໍໄດ້. ຍາດກໍຍັງບໍ່ທັນໄດ້ຫາຍ. ສະແດງມາຕາມຍາດໄປເລີຍ. ໂອ້ຍເນາະ ຕາມເຊື້ອຕາມແຊງໂລດເລີຍ. ອັນນັ້ນກໍຍັງກິນຢາປິ່ນປົວຢູ່ນັ້ນກໍໄດ້. ຍັງກິນຢາດູແລຮ່າງກາຍຢູ່ບໍ່? ມາຕາມເຊື້ອຕາມແຊງ. ເພາະວ່າຫຍັງວ່າເຫັນພີ່ນ້ອງເພິ່ນກະຖາມມາ ເພາະວ່າອາດຈະໂລກໂຕນີ້ກະມີຕາມເຊື້ອກະເປັນໄດ້ເພິ່ນວ່າ. ມີຢູ່ທາງພໍ່ເດ້ ຍາດທາງພໍ່. ຍາດທາງແມ່ກໍບໍ່ຮູ້ຄືກັນເດ້ເນາະ ບໍ່ໄດ້ສຸງສິງກັບເພິ່ນແຕ່ນ້ອຍພຸ້ນ. ຄືເວົ້າຫັ້ນແຫຼະ ມັນຊະຕາກຳມັນບໍ່ຄືກັນ ອາພັບບໍ ຊິຮ້ອງວ່າອາພັບ ກໍເລີຍບໍ່ຮູ້. ບໍ່ ກ່ຽວກັບໂລກໄພໄຂ້ເຈັບນີ້ກະອາດຈະມາກ່ຽວກັບຕາມເຊື້ອຕາມສາຍ ຄືເບົາຫວານນີ້ກໍຄືກັນ ວ່າແມ່ນບໍ່ ໄປກວດຍາມໃດ ມີຍາດພີ່ນ້ອງເຄີຍເປັນບໍ່ ເພິ່ນກໍຊິຖາມ ເພິ່ນກໍຊິຮູ້ເດ້. ແຕ່ແມ່ກໍບໍ່ຈັກຄືກັນເດ້ເນາະ. ຂອງໄທຣອຍນີ້ກໍຄືກັນ. ເພິ່ນເສຍແຕ່ນ້ອຍ ບໍ່ຈັກວ່າເພິ່ນເປັນຫັ້ນເປັນນີ້ ເຮົາກໍພໍໄດ້ຮູ້ຄວາມແລ່ນຫຼິ້ນແລ່ນຫຍັງຢູ່ ບໍ່ຈັກດອກຊ່ວງນີ້ ຮູ້ຄືກັນ. ໄປ ແລ້ວແລ້ວຈ້ະ. ໃຊ່ເພິ່ນເອີ້ນນະບໍ່? ຍັງຫັ້ນແຫຼະເນາະ. ຈັກໜ້ອຍກ່ອນກວ່າເຫັນເນາະ ນັ່ງຄຸຍກັນກ່ອນກວ່າ. ບໍ່ ຟ້າວໃສ່ຟ້າວເມືອແລ້ວບໍ? ຄ່ຳເດ້ ຄ່ຳອີກແລ້ວ ນັບລູກບໍ່ທັນອີກເດ້. ເພາະວ່າ ມື້ວານນີ້ກໍ 11 ໂມງເນາະ. ແມ່ນ. ຕອນນີ້ກໍ 10 ໂມງເຄິ່ງແລ້ວ 10 ໂມງປາຍນ້ອຍໆແລ້ວ ນັ້ນກໍ 11 ໂມງແລ້ວ. ມື້ວານນີ້ໄປໃສ່ນ້ຳຢາຂວດໃຫຍ່ເນາະ. ແມ່ນ. ກໍເລີຍເຫິງເນາະ. ຂວດໃຫຍ່ແດ່. ໂດຍໆ ເອົາຊະເນາະ ພີ່ນ້ອງເອີຍ ກະນັ່ງພູດຄຸຍນຳກັນເນາະ. ຮູ້ວ່າຈັກຊິໄປທາງໃດພີ່ນ້ອງເອີຍ. ຕອນແລກໆ ມື້ນີ້ວ່າຊິເດີນທາງຂຶ້ນໄປທາງດົງເຫັນ ໄປຊື້ເປັນຫຼັງຄົງຫຼັງຄາ ອຸປະກອນໃນການຕໍ່ເຕີມຫ້ອງ ບໍ່ແມ່ນ ກຸຕິເນາະ. ແຕ່ວ່າໂທຖາມທາງພໍ່ຊ່າງເພິ່ນໂລດ ໂອ້ຍ ບໍ່ມາກໍຢ່າເດີ ລາວວ່າ ຝົນຕົກແຮງ ລາວວ່າ ມາກໍບໍ່ໄດ້ດອກ ລາວວ່າ. ກໍເລີຍຍຸຕິມື້ນີ້ກໍພີ່ນ້ອງເອີຍ ກໍບວກກັບທາງຍາດພີ່ນ້ອງເພິ່ນກໍເສຍແດ່ ກັບຊ່າງກໍບໍ່ວ່າງ ກໍຍັງຫຼັງຄາໂຕທີສອງກໍຍັງບໍ່ທັນໄດ້ຕໍ່ເຕີມອີກ ກໍຍັງຄືເກົ່າຫັ້ນແຫຼະເນາະ. ຄືວ່າຕັ້ງແຕ່ບໍ່ຊຽງໄປມອບໄມ້ໃຫ້ມື້ນັ້ນ ເພິ່ນກໍຍັງບໍ່ທັນໄດ້ໄປດຳເນີນການ ເພາະວຽກງານທາງຍາດພີ່ນ້ອງເສຍ. ກໍຊິໄປມື້ນີ້ ບັດພາບຝົນຕົກເບິດມື້ເບິດເວັນ ມື້ນີ້ກໍຍັງບໍ່ທັນໄດ້ຢຸດຢູ່ ຕອນນີ້ກໍ ຄຶ້ມຢູ່ເນາະ. ເຂົ້າໄປນີ້ກໍຕ້ອງຈ່າຍກ່ອນແດ່ບາດນີ້ເນາະ ຈ່າຍກັນກ່ອນ. ເອົາ ສຳລັບພີ່ນ້ອງເນາະ ພໍດີກະຄລິບນີ້ກະເນາະ ຊິໄດ້ມອບໃຫ້ທາງແມ່ນ້ອງເປວນີ້ແຫຼະພີ່ນ້ອງເອີຍເນາະ ການໃຊ້ຈ່າຍ ເພາະວ່າມີທາງພໍ່ໃຈດີເນາະ ທາງພໍ່ຄຳຫຼ້າ ແລ້ວກະແມ່ອາລີເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ ທີ່ພໍ່ເພິ່ນກະຊົດຊ່ວຍເຮັດທາງພໍ່ຕູ້ອາເລຍເນາະ ພໍ່ຕູ້ 7 ປີ. ມື້ນີ້ກະທາງພໍ່ກັບແມ່ເພິ່ນກະໄດ້ຕິດຕາມຍັງບໍ່ພໍພີ່ນ້ອງເອີຍເນາະ ກະຍັງມີນ້ຳຈິດນ້ຳໃຈສົ່ງອີກກຳລັງໃຈມາໃຫ້ທາງລູກເນາະ ຫຼືວ່າທາງຄອບຄົວນີ້ແຫຼະພີ່ນ້ອງເອີຍເນາະ ກະຊິໄດ້ໃຊ້ຈ່າຍເນາະ. ພໍດີທາງພໍ່ເພິ່ນກໍໄດ້ຝາກມາໃຫ້ 200 ລອນເນາະ ເທົ່າກັບກະເປັນເງິນກີບມັນກໍ 4 ລ້ານ ປະມານ 100,000 ນີ້ແຫຼະພີ່ນ້ອງ. ກໍຊິໄດ້ໃຊ້ຈ່າຍພໍດີແຫຼະມື້ນີ້ ແລ້ວກໍກັບມື້ອື່ນ ເພາະວ່າເພິ່ນເອົາມື້ລະ 2 ລ້ານ 2 ລ້ານກີບພີ່ນ້ອງເນາະ. ໄປຈ່າຍເອງເດີເຈົ້າເດີ. ໂດຍ ຂອບຄຸນພໍ່ກັບແມ່ເດີເນາະ ທີ່ຊ່ອຍຄ່າຢາຂອງລູກເນາະ ໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ສຸຂະພາບຮ່າງກາຍ ທຳງານກິດການໃດກໍຂໍໃຫ້ຮຸ່ງເຮືອງເດີ ສາທຸ ຢູ່ດີມີແຮງ. ເອົາເນາະ ດຽວຈົບຫຼັງໄມເລີຍ ຈັ່ງວ່າກັນອີກເດີ ເຕີມນ້ຳມັນແດ່ ມັນບໍ່ເຫຼືອດອກ ກົວເລີຍເນາະ ບໍ່ຢອກ ພໍດີເລີຍເດ້ນີ້ນະ ສອງມື້ເລີຍ. ໂດຍ ອັນນີ້ກໍຈາກທາງພໍ່ຄຳຫຼ້າເນາະ ກັບທາງແມ່ອາລີ ພີ່ນ້ອງເນາະ ພ້ອມຄອບຄົວ ຢູ່ທາງຕ່າງປະເທດເນາະ ເພິ່ນກໍຕິດຕາມຮັບຊົມເປັນກຳລັງໃຈໃຫ້ ຕັ້ງແຕ່ເຮັດເຄສຂອງທາງພໍ່ຕູ້ອາເລຍພຸ້ນແຫຼະພີ່ນ້ອງເນາະ ພໍ່ຕູ້ 7 ປີ. ມື້ນີ້ກໍຖືວ່າເປັນມື້ດີມື້ງາມເດ້ທາງພໍ່ຕູ້ກໍເນາະ ມື້ນີ້ກໍ ໂອ້ຍ ຍິນດີນຳເດີເນາະ ເພາະວ່າພຸ້ນແຫຼະ ອາດຈະມື້ສອງມື້ຈັ່ງຂຶ້ນໄປອັບເດດນຳກັນ. ມື້ນີ້ເປັນມື້ຍໍເສົາພີ່ນ້ອງເອີຍ ຍົກຍໍເສົາບ້ານເຮືອນຊານເຮົາແລ້ວ ມື້ນີ້ກໍທາງພໍ່ຕູ້ອາເລຍ ແມ່ບໍ່ໄດ້ຂຶ້ນບໍ່? ມື້ນີ້ແຫຼະທາງບ່າວລາວເພິ່ນເນາະ ແລ້ວກໍທາງທີມງານຢູ່ທາງເໜືອພຸ້ນແຫຼະ ຕິດຕາມເບິ່ງນຳກັນ ບ່າວຊຽງກໍຂຶ້ນໄປພຸ້ນແຫຼະ ຈັ່ງວ່າກັນເນາະ. ກໍຍັງມີງົບຢູ່ຈຳນວນ 2 ລ້ານກີບ ກໍຂຶ້ນໄປເບິ່ງນຳກັນວ່າໂຕໃດຂາດ ກໍຈັ່ງຊິຈັດແຈງຊື້ມາສົມທົບຊ່ອຍກັນເນາະ. ກໍເປັນເງິນຂອງທາງພໍ່ຄຳຫຼ້ານີ້ແຫຼະພີ່ນ້ອງເນາະ ທີ່ບ່າວຊຽງໄດ້ແຈ້ງໄປກ່ອນໜ້າເນາະ. ແລ້ວກໍທາງມື້ວານນີ້ເນາະ ແລ້ວກໍຂອບມຸກຂອບໃຈທາງເອື້ອຍເມນຳເດີເນາະ ທີ່ຊ່ອຍນ້ຳຈິດນ້ຳໃຈເນາະ ທີ່ມອບເປັນອີກກຳລັງໃຈໜຶ່ງ. ມື້ວານນີ້ກໍທາງເອື້ອຍເພິ່ນໄດ້ຊ່ອຍ 2 ລ້ານ 2 ແສນກີບເນາະ ມື້ວານນີ້ແຫຼະກໍໄດ້ໃຊ້ຈ່າຍໄປແລ້ວພີ່ນ້ອງເນາະ. ມື້ນີ້ກໍທາງພໍ່ຄຳຫຼ້າ ທາງແມ່ດິນເນາະ ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທີ່ເບິ່ງແຍງທາງນ້ອງນຸ່ງເນາະ ທີ່ເປັນກຳລັງໃຈໃຫ້ເນາະ. ແລ້ວກໍຂອບບຸນຂອບຄຸນພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເຂົ້າມາຮັບມາຊົມ ແລະກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ກະທຸກກຳລັງໃຈ ກໍຄືສະເພາະແຕ່ເຮົານີ້ກະ ໂອ້ຍ ພີ່ນ້ອງເອີຍ ກະລຳບາກຢູ່ຫັ້ນແຫຼະ ຄືເວົ້າຫັ້ນແຫຼະເນາະ. ອັນນີ້ກໍຄືທາງບ້ານເຮືອນຊານ ເລື່ອງທາງທາສີບ້ານເຮືອນຊານ ມື້ວານນີ້ກໍທາງໝູ່ຊຽງກໍເຄີຍແຈ້ງໄປກ່ອນໜ້າ ແຕ່ມື້ວານນີ້ຫຼັງຈາກຊ່າງເພິ່ນຈົບເກັບຕົກງານ ແລ້ວກໍເຮົາກໍຣີວິວໃຫ້ທາງເອື້ອຍກັບແມ່ເພິ່ນເນາະ. ມື້ວານນີ້ກໍຖືວ່າເສັດສິ້ນໄປ. ອັນນີ້ກໍທາງເອື້ອຍປານີກັບແມ່ວຽງຄຳກໍໄດ້ຊົດຊ່ອຍພີ່ນ້ອງເນາະ. ຖ້າທາງເອື້ອຍກັບແມ່ເພິ່ນບໍ່ຊ່ອຍນີ້ກໍ ຈັກຍາມໃດແລ້ວພີ່ນ້ອງເນາະ ໃຫຍ່ແຕ່ເຮືອນຊື່ໆໃດ໋ພີ່ນ້ອງເອີຍ. ໃຫຍ່ແຕ່ເຮືອນ ເພາະວ່າເຮົາຕໍ່ເຕີມໄປຊື່ໆ ເພາະວ່າຢາກຕໍ່ເຕີມຄືຫ້ອງນ້ຳຫ້ອງຄົວມັນກໍຍາວໃຫຍ່ໄປຊື່ໆນະ ແຕ່ວ່າໃນການທີ່ຈະມອງແບບໃຫ້ມັນງາມໆນີ້ ມັນຕໍ່ການຕົກແຕ່ງມັນໃຊ້ເງິນຫຼາຍເນາະ. ແຕ່ງມັນແຕກຕ່າງເລີຍເນາະ. ແມ່ນ ຕົກແຕ່ງກໍຫຼາຍ ກັບພີ່ນ້ອງເພິ່ນກໍວ່າ ຄັນວ່າເຮືອນໃຫຍ່ປານນີ້ນີ້ ຄັນບໍ່ມີເງິນນີ້ ເປັນໄປບໍ່ໄດ້ດອກ ບໍ່ເຊື່ອດອກ ເພິ່ນວ່າ. ໂອ້ຍ ພີ່ນ້ອງເອີຍ ໃຫຍ່ແຕ່ເຮືອນ ຄືເພິ່ນເວົ້າຫັ້ນແຫຼະ ໃຫຍ່ແຕ່ທ້ອງ ແຕ່ກິນບໍ່ອີ່ມກໍຄືເກົ່າແຫຼະພີ່ນ້ອງ. ເພາະວ່າບາງທີເຮົາຕໍ່ເຕີມເຮືອນຊານ ບັດມັນເບິດຊະໂຕນະ ບັດມັນຖືກຈັງຫວະເຮົາເປັນຊີ້ ເງິນສ່ວນນັ້ນເຮົາເອົາໄປໃຊ້ຢ່າງອື່ນເດ້ ມັນກໍເຄາະຂອດອີກເດ້ເຮີ້ຍພີ່ນ້ອງ. ມັນ ຄິດວ່າເຈົ້າຂອງຊິບໍ່ເຈັບບໍ່ເປັນແຫຼະ ມັນບໍ່ພໍຊິໄດ້ເຮັດດອກນາ ຄັນຊິເວົ້າກັນເລື່ອງເຮືອນຊານນີ້ ວ່າບໍ່ຊຽງຢາກໂຈະແລ້ວນະ ພໍ່ນ້ອງ ເພາະວ່າມັນວຽກ ເກັບເງິນເກັບຄຳຊິໄດ້ຍາມນີ້ແຫຼະ. ເທື່ອເກັບໄວ້ຢາກ ລູກກໍເຂົ້າໂຮງຮຽນແດ່ ບາດນີ້ຄ່າເທີມແຕ່ລະເດືອນກໍເກືອບລ້ານປາຍ ສອງຄົນລ້ານສອງລ້ານ ບາດນີ້ຄ່າກິນຄ່າຢູ່ອີກ ແລ້ວກໍທາງບໍ່ຊຽງອີກ ໄປເຮັດງານແບບຊີ້ ເຮົາກໍຕ້ອງຈົກເງິນສ່ວນໂຕ ໃຊ້ຈ່າຍຊື້ເຕີມນ້ຳໝອກນ້ຳມັນ ແລ້ວກໍຊ່ວຍເຫຼືອເບື້ອງຕົ້ນພີ່ນ້ອງອີກ ບາດນີ້ເນາະ ມັນມື້ຕໍ່ມື້ນະພີ່ນ້ອງເອີຍ ຄືເຮົາຖ່າຍຄລິບຫຼາຍເທົ່າໃດ ຍັງການໃຊ້ຈ່າຍເຮົາຍັງເພີ່ມ ເອົາງ່າຍໆຊະ ຄ່າເຊົ່າ ຫ້ອງເທົ່າໃດຊິໄດ້ນີ້ ຄ່າເຊົ່າຫ້ອງກໍເພີ່ມມື້ລະ 200,000 ກີບ ສາມ ເຈົ້າຢູ່ຈັກມື້ບາດ? ບາດນີ້ເຮົາຢູ່ຫຼາຍມື້ ບາດນີ້ແນວກິນແນວຢູ່ເຮົາອີກ ຢູ່ຫ້າມື້ບາດລ້ານບໍ່? ເອີ ບາດນີ້ທາງເຮົາຊ່ວຍເຫຼືອເບື້ອງຕົ້ນ ເຮົາກໍຕ້ອງໃຊ້ເງິນສ່ວນໂຕເຮົາຫັ້ນແຫຼະພີ່ນ້ອງເນາະ ບາງເທື່ອກໍມີທາງຜູ້ໃຫຍ່ເພິ່ນໄວ້ວາງໃຈ ເຮົາກໍເປັນສະພານບຸນໃຫ້ ແຕ່ວ່າສ່ວນຫຼາຍເຮົາກໍເງິນສ່ວນໂຕເຮົາຫັ້ນແຫຼະ ແຕ່ລະເດືອນກໍຫຼາຍພີ່ນ້ອງ ຜູ້ໃຫຍ່ເພິ່ນຝາກມາກໍວ່າຊິໃຫ້ມາຊື້ດິນເນາະ ເພາະວ່າຄືທາງຜູ້ໃຫຍ່ເພິ່ນຝາກມານີ້ກໍເທົ່ານັ້ນເທົ່ານີ້ ກໍເພິ່ນກໍຈົດລາຍການມາ ເຮົາກໍຊື້ໄປ ແລ້ວກໍແຈ້ງໄປຕາມທີ່ເພິ່ນບອກ ນອກຈາກທາງເພິ່ນບອກວ່າ ລູກຮັກເອົາເທົ່ານີ້ເລີ ໃສ່ເທົ່ານັ້ນເທົ່ານີ້ ເຮົາກໍເຮັດຕາມຈຸດປະສົງເພິ່ນ ກໍແລ້ວແຕ່ຈຸດປະສົງທາງຜູ້ໃຫຍ່ເພິ່ນມອບໃຫ້ນະ ພີ່ນ້ອງເນາະ ກໍຄືເພິ່ນເວົ້າແລ້ວ ເຮືອນຫຼັງໃຫຍ່ ບໍ່ມີເງິນກໍບໍ່ເຊື່ອ ມີຢູ່ຫາກບໍ່ຫຼາຍ ມີຢູ່ແຕ່ບໍ່ຫຼາຍ ເອີ ຕ້ອງເວົ້າໄປຊີ້ ວ່າບໍ່ມີເລີຍບໍ່ແມ່ນ ກໍບໍ່ໄດ້ເວົ້າວ່າບໍ່ມີ ກໍມີຢູ່ ແຕ່ວ່າບໍ່ຫຼາຍ ມີກໍພໍໄດ້ໃຊ້ ຄືເຫັນນັ້ນແຫຼະພີ່ນ້ອງ ບໍ່ເຖິງກັບວ່າ ທຳລາຍການໃຫຍ່ດີຫຼືບໍ່ ແມ່ນ ແຕ່ວ່າເລື່ອງເຮືອນນີ້ວ່າຢາກໂຈະແລ້ວ ເພາະວ່າມັນເຮັດມັນຫຼາຍພີ່ນ້ອງ ຄືບໍ່ຊຽງເວົ້າແຫຼະ ເຮືອນຊານນີ້ຢາກເອົາເກັບເງິນໄວ້ຈັກອັນນີ້ກ່ອນ ເພາະວ່າລູກເຕົ້າກໍຮຽນແດ່ ຈັ່ງຊີ້ແຫຼະນີ້ ສຸຂະພາບຮ່າງກາຍເມຍກໍເປັນມານີ້ກໍຫຼາຍເນາະ ແລ້ວກໍມັນຫຼາຍຢ່າງເລີຍພີ່ນ້ອງ ຊຽງຕອນນີ້ມັນໝູນວຽນ ເທື່ອກໍເຄື່ອງຂອງເຮືອນໃນຊານອີກ ໜ້າກໍດຳ ໜ້າກໍດຳຄຳຄຽດ ໜ້າຄືແດ່ ຄືໝາກບ້ານີ້ ດຽວນີ້ນີ້ ບໍ່ຕ້ອງເຮັດມັນດຳ ເພາະມັນບໍ່ດຳ ມັນກໍຕ້ອງດຳຢູ່ແລ້ວ ມັນຄິດ ຄິດອີກຢ່າງເນາະ ເລື່ອງທຳມະຊາດຂອງມະນຸດ ບໍ່ໄດ້ ບໍ່ຄິດມັນເປັນໄປບໍ່ໄດ້ດອກ ບໍ່ມີໃຜດອກ ຂ້ອຍກໍຕ້ອງຄິດຢູ່ແລ້ວ ຄິດກໍຈັກຊິຄິດເຫິງ ຄິດມື້ໜຶ່ງແລ້ວກໍມື້ໃໝ່ກໍປ່ອຍໄດ້ ບໍ່ໄດ້ຄິດຫຼາຍມື້ຢູ່ເດ້ ເພິ່ນຄິດໄປກໍມັນກໍບໍ່ໄດ້ມີຫຍັງເກີດຂຶ້ນເນາະ ຄິດ ເຕັມທີ່ນີ້ປະມານ ເຈົ້າຂອງທຸກໃຈແລ້ວ ຄິດນີ້ສາມມື້ສາມຄືນພຸ້ນແຫຼະ ຈັ່ງຊິຮູ້ສຶກວ່າເຈົ້າຂອງບໍ່ໄດ້ຄິດ ມີຢູ່ວ່າມູນມັງນະ ມີຫຍັງ ມີແຕ່ກາງເກງໃນນີ້ແຫຼະ ໂອ້ຍ ເນາະ ເອີ ເອົາລະຊະເນາະ ພີ່ນ້ອງເອີຍ ກະ ຖ້າມັນຂັດສົນແຮງອີ່ຫຼີ ກະໄປຈຳ ໄປຕາດິນໄດ້ ເພິ່ນໄປຈຳນອງໄວ້ ຈັກວ່າຈັ່ງຄຸຍນຳກັນບາດນີ້ເນາະ ກະຖືວ່າເປັນອີກກຳລັງໃຈໜຶ່ງເນາະ ທາງພໍ່ກັບແມ່ເພິ່ນກໍໄດ້ສົ່ງມາອີກກຳລັງໃຈໜຶ່ງຊ່ອຍນີ້ແຫຼະ ພີ່ນ້ອງເນາະ ກະດຽວຕິດຕາມນຳກັນອີກວ່າຊິຈັ່ງໃດເນາະ ອັນນີ້ກະ ແຕ່ວ່າທາງ FC ເພິ່ນໂທມາກີ້ນີ້ວ່າໂລກໄພໂຕນີ້ນີ້ບໍ່ຕ້ອງຢ້ານກໍໄດ້ ບອກທາງແມ່ນ້ອງເປວເດີວ່າຊັ້ນ ຫາຍແນ່ນອນວ່າຊັ້ນ ເອີ ອັນນີ້ບໍ່ໄດ້ເມື່ອຍ ເມື່ອຍ ເມື່ອຍ ບໍ່ໄດ້ກິນເຂົ້າເຕັມທີ່ ເມື່ອຍເດ້ ຈະເປັນຫຍັງ ໂອ້ ກິນພວກນົມພວກຫຍັງບໍ່ໄດ້ບໍ່? ເພິ່ນບໍ່ໄດ້ມີຂໍ້ຫ້າມນະຫວາ? ຄືບໍ່ຖາມໝໍເພິ່ນ ກິນພວກນົມປ່ຽວ ແລ້ວພວກ ເຈົ້າເປັນຜົວຜູ້ນີ້ນະ ແທນທີ່ຈະຖາມ ບໍ່ໄດ້ ເລື່ອງບາງເລື່ອງກໍຕ້ອງຖາມເອງໄດ໋ ໂອ້ຍ ບໍ່ແມ່ນຊິໃຫ້ແຕ່ຜົວຖາມນີ້ ລອນີ້ທ້ອງແຫ້ງ ລົ້ມລົງກະໝ້ອງໂລດໄດ໋ ຂ້ອຍບອກໂລດໄດ໋ ເນາະ ມັນກໍຕ້ອງຜູ້ປາກໄວນີ້ແຫຼະເນາະ ບໍ່ ມັນບາງເທື່ອເຮົາກໍບໍ່ໄດ້ຢູ່ນຳຕະຫຼອດ ເຮົາກໍຢູ່ນຳກັນຕະຫຼອດນີ້ແຫຼະ ໄປໂຕກຽວ ເອີ ເນາະ ໂອ້ຍ ເວົ້າຍາກແທ້ພີ່ນ້ອງ ເວົ້າກັບຜູ້ໃຫຍ່ ໃຄແຕ່ບໍ່ເວົ້າເລັກນ້ອຍ ຄືວ່າໃຄແດ່ ຕອນທີແລກວ່າເວົ້າລູກເຕົ້າ ໂອ້ຍ ເວົ້າຍາກແທ້ເດັກນ້ອຍນີ້ ເວົ້າຍາກ ໝາກໄມ້ໝາກຕອກກໍຊື້ມາກິນ ເພິ່ນໃຫ້ກິນຢູ່ ນີ້ບັດທາງຜູ້ໃຫຍ່ຍັງເວົ້າຍາກກວ່າ ແຕ່ຈິງກໍມານຳກັນຢູ່ ກໍ ເອີ ນີ້ນັ້ນນີ້ເດີ ກໍບໍ່ໄດ້ຫຍັງຢູ່ ມາເວົ້າເຮົາອີກນີ້ ໂອ້ ກ້າຖາມເນາະ ບໍ່ ບໍ່ ພໍແລ້ວ ພໍແລ້ວ ບໍ່ກ້າ ພໍ ພໍ ພີ່ນ້ອງເອີຍ ເວົ້າໄປເວົ້າມາ ດຽວມັນຊິອັນນີ້ເນາະ ມາຊະເນາະ ຄລິບນີ້ກະໄດ້ທາງແພດເພິ່ນເອີ້ນໄດ້ບາດນີ້ ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນເດີເນາະ ເພີ່ມເຕີມຈັ່ງໃດກະດຽວແຈ້ງພີ່ແຈ້ງນ້ອງນຳກັນເນາະ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ແລ້ວກະທາງຜູ້ໃຫຍ່ໃຈດີເນາະ ທີ່ໄດ້ຊົດຊ່ວຍໃນຄັ້ງນີ້ເດີເນາະ ເບິດສູ່ຜູ້ສູ່ຄົນເຂົ້າມາຮັບມາຊົມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມານະພີ່ນ້ອງເນາະ. ເອົາ ມີແຕ່ວ່າກະຢູ່ດີມີແຮງ ລ່ຳລວຍ ຢູ່ເຢັນເປັນສຸກ ສຸກກາຍທັງຜູ້ໃຫ້ ແລ້ວກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຮັບ ຜູ້ຊົມ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄລິບນີ້ໄປກ່ອນແລ້ວເນາະ ສອງເຖົ້າ ບາຍບາຍເດີພີ່ນ້ອງເດີ ສະບາຍດີ. ໂດຍ ສະບາຍດີ. ໂອ້ຍ ຄືໜ້າແດະແທ້ເລີຍ ໜ້າແດະໜ້າດຳແທ້ນີ້ ໂອ້ຍເນາະ ໂອ້ ແດະນີ້.